ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກະກຽມຄວາມພ້ອມ ໂດຍສະເພາະແມ່ນປະເພດຊີ້ນສັດ ເພື່ອຮອງຮັບຄວາມຕ້ອງການຂອງຜູ້ບໍລິໂພກ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການໃຫຍ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໄລຍະສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກໍຄືໂຮງງານຂ້າສັດຂອງລັດວິສາຫະກິດ ຈະເປີດໃຫ້ບໍລິການທຸກມື້ໂດຍບໍ່ມີວັນພັກ, ແນໃສ່ຮັບປະກັນການສະໜອງຢ່າງພຽງພໍກັບຄວາມຕ້ອງການສະບຽງອາຫານປະເພດຊີ້ນສັດ, ໂດຍສະເພາະປະເພດຊີ້ນໝູ, ຊີ້ນໄກ່ ແລະ ຊີ້ນງົວ. ພ້ອມກັນນີ້ ຍັງໄດ້ຮຽກຮ້ອງໃຫ້ຜູ້ບໍລິໂພກສະໜັບສະໜູນຜະລິດຕະພັນພາຍໃນ ແລະ ຮຽກຮ້ອງໃຫ້ຜູ້ນຳເຂົ້າເຫັນໃຈຜູ້ຜະລິດຂອງລາວ ເພື່ອຮັກສາຄວາມໝັ້ນຄົງດ້ານສະບຽງອາຫານຂອງຊາດໃນໄລຍະຍາວ. ປັດຈຸບັນນີ້ນີ້ ຜູ້ປະກອບການນີ້ເຫັນວ່າໄດ້ຂາຍໝູຂຸນເນາະ ຫຼຸດຕົ້ນທຶນການຜະລິດຫັ້ນຫຼາຍພໍສົມຄວນ. ເມື່ອກ່ອນນັ້ນຂາຍໂລໜຶ່ງມັນ 50,000 ກີບຕໍ່ກິໂລໝູດິບເນາະ, ມາປັດຈຸບັນນີ້ຖືວ່າບ່ອນເຮົາໄດ້ຂາຍພຽງແຕ່ 34,000 ກີບ ຫາ 35,000 ກີບຕໍ່ກິໂລ. ຖືວ່າຫຼຸດໂຄງປະກອບລາຄາຂອງການຄິດໄລ່ຂອງກະສິກຳ, ເມື່ອກ່ອນກະສິກຳມັນຄິດໄລ່ພຽງແຕ່ 48,000 ກີບຕໍ່ກິໂລເນາະ. ດັ່ງນັ້ນຈຶ່ງວ່າປັດຈຸບັນນີ້ຊີ້ນໝູບ່ອນເຮົາຂາຍໃນທ້ອງຕະຫຼາດນີ້ ຖືວ່າສົ່ງເຂົ້າຕະຫຼາດນີ້ ໝູຊີກພຽງແຕ່ໂລໜຶ່ງ 40,000 41,000 ກີບເນາະ. ດັ່ງນັ້ນຍັງສະເໜີໃຫ້ບັນດາລູກຂຽງຕ່າງໆ ຜູ້ທີ່ປະກອບການຢູ່ນຳທ້ອງຕະຫຼາດ, ບັນດາຮ້ານເລັກໆ ຮ້ານນ້ອຍຕ່າງໆ ທີ່ເປັນສາຂາຂອງບໍລິສັດຕ່າງໆຫັ້ນເນາະ ໃຫ້ເບິ່ງວ່າໃຫ້ມັນສົມເຫດສົມຜົນ. ເມື່ອເວລາເຮົາຊື້ຕົ້ນທຶນມັນຖືກ ກໍຢາກສະເໜີໃຫ້ຂາຍລາຄາຖືກນຳກັນ ເພື່ອຜູ້ບໍລິໂພກຫັ້ນ. ປັດຈຸບັນນີ້ທາງລັດວິສາຫະກິດບ່ອນເຮົານີ້ກໍຖືວ່າຂາຍ ກໍຖືວ່າສູງສຸດກໍໂລໜຶ່ງ 70,000 ກີບ 75,000 ກີບເນາະ. ດັ່ງນັ້ນຈຶ່ງວ່າໃນທ້ອງຕະຫຼາດກໍຢາກໃຫ້ລົງນຳກັນແດ່ ເພື່ອໃຫ້ຜູ້ບໍລິໂພກຫັ້ນສາມາດປະຢັດເງິນຕົວເອງລົງໜ້ອຍໜຶ່ງ ເພື່ອຊື້ອາຫານການກິນແບບອື່ນຫັ້ນນະເນາະ. ປັດຈຸບັນສະພາບເສດຖະກິດ ແລະ ລາຄານ້ຳມັນມີການປັບຕົວສູງຂຶ້ນ. ລັດວິສາຫະກິດໄດ້ສົມທົບກັບບັນດາຜູ້ປະກອບກິດຈະການຟາມລ້ຽງສັດ ເພື່ອກະກຽມຊີ້ນໝູ, ຊີ້ນໄກ່ ແລະ ຊີ້ນງົວ ໃຫ້ມີປະລິມານພຽງພໍກັບຄວາມຕ້ອງການ. ສະເພາະນະຄອນຫຼວງວຽງຈັນ ມີການສະໜອງໝູອອກສູ່ຕະຫຼາດປະມານ 800 ຫາ 1,000 ໂຕຕໍ່ມື້ ແລະ ໄກ່ປະມານ 4,000 ໂຕຕໍ່ມື້. ສຳລັບລາຄາຊີ້ນໝູມີການປັບຫຼຸດລົງປະມານ 10,000 ຫາ 20,000 ກີບຕໍ່ກິໂລ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ເນື່ອງຈາກປະລິມານການລ້ຽງພາຍໃນມີການຂະຫຍາຍຕົວສູງ, ລາຄາຊີ້ນປະເພດອື່ນໆ ເຊັ່ນ ຊີ້ນງົວ ແລະ ຊີ້ນໄກ່ ຍັງຮັກສາລະດັບລາຄາປົກກະຕິ ໂດຍມີການເໜັງຕີງເລັກນ້ອຍຕາມກົນໄກເງິນເຟີ້ ແຕ່ບໍ່ເກີນ 10 ສ່ວນຮ້ອຍ. ພະນັກງານກຳມະກອນບ່ອນເຮົາຖືວ່າໄດ້ມີການສັບປ່ຽນກັນພັກຊ່ວງໃນບຸນປີໃໝ່, ຖືວ່າບ່ອນເຮົາບໍລິການຕະຫຼອດ ບໍ່ມີການພັກເນາະ. ເຖິງວ່າທາງການເພິ່ນໃຫ້ພັກ ແຕ່ວ່າບ່ອນເຮົາຜູ້ເຮັດການຜະລິດ ຜູ້ສະໜອງສະບຽງອາຫານນີ້ ຖືວ່າບ່ອນເຮົາບໍ່ໄດ້ພັກ. ອີກອັນໜຶ່ງ ຖືວ່າການຄ້າຄົວບ່ອນເຮົາກໍຖືວ່າມັນອີງຕາມຄວາມຕ້ອງການຂອງຕະຫຼາດ, ເມື່ອຕະຫຼາດຕ້ອງການຫຼາຍ ບ່ອນເຮົາກໍຄ້າຫຼາຍ, ເມື່ອເວລາຕະຫຼາດຕ້ອງການໜ້ອຍ ບ່ອນເຮົາກໍໄດ້ຫຼຸດລົງຕາມຄວາມຕ້ອງການສະພາບຈິງຫັ້ນ. ປັດຈຸບັນນີ້ບ່ອນເຮົາຄ້າໝູຢູ່ມື້ໜຶ່ງ 550 ໂຕເນາະ, ໄກ່ກໍປະມານ 3,500 ຫາ 4,000 ໂຕ, ງົວຄວາຍກໍປະມານ 15 ໂຕຂຶ້ນໄປເນາະ ແຕ່ລະມື້. ດັ່ງນັ້ນຈຶ່ງວ່າໃຫ້ຊາວນະຄອນຫຼວງວຽງຈັນເຮົາບໍ່ຕ້ອງຕົກໃຈວ່າຢ້ານບໍ່ມີອາຫານການກິນເນາະ, ຖືວ່າບ່ອນເຮົາຫັ້ນບໍລິການ. ແລະ ອີກດ້ານໜຶ່ງ ການຜະລິດຂອງບ່ອນເຮົານີ້ກໍຖືວ່າໄດ້ມາດຕະຖານສາກົນ, ໂດຍສະເພາະແມ່ນບ່ອນເຮົາໄດ້ຜ່ານມາດຕະຖານ GMP ແລະກໍມາດຕະຖານ GSPS ເນາະ ແລະ ປັດຈຸບັນເຮົາກໍກຳລັງກະກຽມເອົາ ISO. ດັ່ງນັ້ນຈຶ່ງວ່າໂຮງງານຂ້າສັດບ່ອນເຮົາກໍໄດ້ມາດຕະຖານສາກົນພໍສົມຄວນ. ດັ່ງນັ້ນຢາກສະເໜີເຊີນຊວນບັນດາຮ້ານອາຫານ, ຮ້ານຊີ້ນດາດຕ່າງໆ ໃຫ້ມາໃຊ້ບໍລິການເອົາຊີ້ນບ່ອນເຮົາຫັ້ນໄປເຂົ້າໃນກິດຈະການຂອງທ່ານ ເພື່ອເປັນການລະບາຍຕໍ່ຜູ້ປະກອບການການລ້ຽງໝູຫັ້ນ ໃຫ້ມັນໄດ້ຂາຍອອກຫຼາຍກວ່າເກົ່າ. ທ່ານຜູ້ອຳນວຍການໃຫຍ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ຍັງໄດ້ຍົກໃຫ້ເຫັນເຖິງສິ່ງທ້າທາຍຂອງຜູ້ຜະລິດພາຍໃນ ທີ່ໄດ້ຮັບຜົນກະທົບຈາກຕົ້ນທຶນການຂົນສົ່ງ ແລະ ການຈໍລະຈອນຂອງຊິ້ນສ່ວນໝູນຳເຂົ້າຈາກຕ່າງປະເທດ, ຊຶ່ງສົ່ງຜົນໃຫ້ລາຄາໝູໜ້າຟາມຫຼຸດຕ່ຳລົງເກີນຄວນ. ໃນຕໍ່ໜ້າ, ພາກສ່ວນກ່ຽວຂ້ອງຈະໄດ້ຮ່ວມກັນວາງກົນໄກຄຸ້ມຄອງການລ້ຽງ, ການນຳເຂົ້າ ແລະ ໂຄງປະກອບລາຄາ ໃຫ້ມີຄວາມສົມດຸນ ເພື່ອປົກປ້ອງຜູ້ຜະລິດພາຍໃນໃຫ້ສາມາດດຳເນີນທຸລະກິດໄດ້ຢ່າງຍືນຍົງ.